ເຊຮາຍ ສະບາຍດີພີ່ນ້ອງ, ມາພໍ້ກັນອີກແລ້ວກັບບ່າວວົງ. ທີແລກວ່າຊິອອກໄປສວນພີ່ນ້ອງ, ແຕ່ວ່າໝູ່ເພິ່ນໂທມາຊວນໄປຫາເຫັດ, ກໍເລີຍຈຳເປັນໄດ້ມາ. ນີ້ກໍມາຮອດບ້ານເພິ່ນແລ້ວພີ່ນ້ອງ. ນີ້ຄືບ້ານຫ້ວຍເມີນ ເມືອງທ່າປາງທອງ ແຂວງສະຫວັນນະເຂດ. ຈັ່ງໃດພີ່ນ້ອງເບິ່ງວິວ. ໂອເຄພີ່ນ້ອງ, ດຽວເດີນທາງໄປເຮືອນອັນໝູ່ບ່າວວົງກ່ອນ, ເພິ່ນຖ້າບ່າວວົງຢູ່. ດຽວພໍ້ກັນຢູ່ເຮືອນໝູ່ບ່າວວົງ. ໂອເຄ ໂລໜຶ່ງພີ່ນ້ອງ. ໂອ້ຍ ແຕ່ມື້ແລງໄດ້ກິນແກງເຫັດປວກແລ້ວ. ໄດ້ແລ້ວ ຈ້າ ພໍດີແກງຢູ່ຕູ້ເຢັນອີກ. ໂອ້ ພໍແລ້ວປີນີ້ນະ. ໂອເຄພີ່ນ້ອງ, ດຽວເດີນທາງໄປເຮືອນບ່າວເດກ່ອນ. ຕອນນີ້ກໍໄດ້ມາຮອດເຮືອນບ່າວໂຕເດ ພໍ່ຄ້າເຫັດພີ່ນ້ອງ. ນີ້ ໂອ້ຍ ສະມາໜວດ ໂອ້ຍ ເບິດເລີຍຄວາມຫຼໍ່. ຊົມໂຈນ. ຄືວ່າເນາະ ມີລູກມີເມຍແລ້ວກໍບໍ່ໄດ້ໃສ່ໃຈເລື່ອງໜ້າຕາປານໃດ. ເພິ່ນຊິພາໄປທ່ຽວສາລະວັນພີ່ນ້ອງ. ຕຽມເຄື່ອງຕຽມຂອງພີ່ນ້ອງ ອອກລ່າເຫັດກັນ. ຊິໄປເລາະຊື້ເຫັດພີ່ນ້ອງ, ບໍ່ໄດ້ໄປຫາດອກ, ບໍ່ເຄີຍໄປຫາຈັກເທື່ອ, ຈະໄປຫາຊື້ເອົາຊະ. ເພາະວ່າເພິ່ນຊິໄປຊື້ຢູ່ປ່າ ແລ້ວກໍໄປຂາຍຕໍ່ຢູ່ໃນເມືອງ. ກຳໄລກໍບໍ່ຫຼາຍ. ໂອ້ຍ ມາແລ້ວ. ເອົາສິ່ງຕົວະ. ເອົາໄປຫຍັງສິ່ງ? ໄປຫຍັງສິ່ງ? ຊື້ເນາະ. ໂອ້ ໄປເປັນໝູ່ຊື່ໆດອກ, ອັນນີ້ເຮົາໄດ້ລະເຫັດກໍໄດ້. ເອົາໄປລະ ອັນມາໃສ່ຂາມັນ ຂາອີ່ຫຍັງພໍປານ. ໂອ້ ໝູກູຫຼົບຂາດ ມານີ້ບໍ່ໄດ້ ໄປມາຫົວຕໍ່ ວ່າ ຖ້າງົວບໍ່ໄດ້ ກູກໍເຍາະມັນຄືກັນແຫຼະ ຈັກຊິເຮັດຫຍັງລະ ຢູ່ຊື່ ໆ ບໍ່ຈັກແນວເຮັດລະ ກັບໄປໄທຄືເກົ່າ. ບໍ່ໄປ ໄປເຮັດງານຢູ່ໄທ ໄປເກົາຫຼີ ຕອນແລກໄປເກົາຫຼີ ເຮົາກໍຊິໄປເກົາຫຼີກັນ ເອົາ ຊິມາເອົາໃບຕາດິນກັບ ໂອ້ ສົມມະໂນ ໄປເກົາຫຼີເລີຍພີ່ນ້ອງ. ເພິ່ນມີພາລະຫຼາຍ ມີຄອບມີຄົວ ມີລູກມີເມຍຕ້ອງລ້ຽງ ບໍ່ຄືບ່າວວົງເດ້ ໂຕຄົນດຽວນີ້. ຈາກບ້ານໄປນີ້ ໄປຫາບ່ອນຊື້ກະຈັກໂລລະ ອັນເດ? 20 ປາຍ 20 ປາຍກິໂລພີ່ນ້ອງ. ວ່າຊິອອກໄປສວນເດ້ມື້ນີ້ນະ ມື້ນີ້ແຫຼະ ໂຕກໍໂທຊວນກັນໄປເລາະຊື້ເຫັດ ອອກໄປຈອບເບິ່ງສວນມັນ. ໂອ້ ກຳລັງຕຽມອຸປະກອນພີ່ນ້ອງ. ໂອ້ ໃສ່ກະສອບ ຊິໄປນອນຄ້າງຄືນຕິ. ເຫັດປວກກໍເລີ່ມອອກຫຼາຍແລ້ວພີ່ນ້ອງ, ແຕ່ວ່າອີ່ແມ່ໄປຫາເຊົ້ານີ້ບໍ່ໄດ້ພໍດອກ, ໄດ້ແຕ່ດອກກະຈຽວກັບຜັກຫວານ. ບໍ່ຮູ້ວ່າຢູ່ບ້ານເຈ້ອຳມາລາອອກແລ້ວຫຼືບໍ່ ຫຼືວ່າຈັ່ງໃດ. ໂອເຄພີ່ນ້ອງ, ດຽວເຮົາເດີນທາງໄປລັດຊື້ເຫັດກ່ອນ, ດຽວພໍ້ກັນຢູ່ບ້ານເຂົາເຈົ້າ. ແທມ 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 ໂອ້ ມື້ນີ້ຊົງບໍ່ຮອດປ່າເຫັດລະພີ່ນ້ອງ. ໂອ້ຍ ຈອດຕະຫຼອດ, ຄັນຊິບໍ່ຖ່າຍກໍອົດໃຈບໍ່ໄຫວພີ່ນ້ອງ. ນີ້ ນີ້ ພູໂຮງ ພູໂຮງ ພູທີ່ສູງທີ່ສຸດຂອງເມືອງທ່າປາງທອງນະ. ໂອ້ຍ ບ່າວເດກໍໄປປ່າ ວ່ອງໆ ແລ້ວພຸ້ນນະ. ໂອເຄພີ່ນ້ອງ, ດຽວໄປຕໍ່ ໄປຕໍ່ ໄປຕໍ່, ດຽວຊິຖ່າຍວິວຕໍ່ໄປໃຫ້ເບິ່ງ. Let's go let's go ເຂົາເຈົ້າຊິໄປປ່າແລ້ວນັ້ນ. ມາລັດຊື້ເຫັດພີ່ນ້ອງ. ນີ້ເພິ່ນເອົາເຫັດມາຂາຍ. ໄປ ຮີບແລ່ນ. ເພິ່ນຢູ່ບ້ານໃດນີ້? ສາວບ້ານນາລັນ. ນາລັນ ນາລັນ. 5,150,000. ຂາປະຈຳສາວປອມຕິນີ້? ບໍ່ໄດ້ ບໍ່ມີຂາປະຈຳ ບໍ່ໄດ້ຈ້າ. ສາຍມົວ. ໂອ້ ໄດ້ 5 ລ້ານ ຜູ້ຍັງຮອດ 10 ລ້ານພຸ້ນ. ຂໍເງິນແດ່. 150,000 ໄດ້ເລີຍ. ໃຫ້ 200,000 ເລີຍ. ຮຽນຢືມນຳບ່າວເດນີ້ ຂໍແດ່ 200,000 200,000. ຢືມນຳບ່າວເດ ຂໍຕິ ຂໍແລ້ວບໍ່ໃຫ້ໄດ໋. ແລ້ວນີ້ຊິເອົາມາໃຫ້. ດຽວຊິພາມາເບິ່ງເຫັດປວກພີ່ນ້ອງ. ປຸ້ຍ ຂ້ອຍຄືສະອອນຄັກແທ້ ນີ້. ໂລ 250,000 ພີ່ນ້ອງ 250,000 ກີບ ກະຕົກປະມານຢູ່ 400 ກວ່າບາດ. 400 ກວ່າບາດ ແຕ່ວ່າມັນປະມານນັ້ນລະພີ່ນ້ອງ. ປາດ ປາດ ທີ່ໂທດແດ່ ດອກເປ່ງໆ ພີ່ນ້ອງ. ໂອ້ ຕິໂທ ຕິໂທ ຕິໂທ. ຈະເປັນເສັ້ນທາງຫຼັກພີ່ນ້ອງ ລົງໄປຫັ້ນຈະໄປປາກເຊ ໄປສາລະວັນ ສ່ວນມານີ້ຈະໄປສະຫວັນນະເຂດ ໄປປາກຊ່ອງ ໄປສອງຄອນ ໄປເທດສະບານເມືອງທ່າປາງທອງພີ່ນ້ອງ ກໍບໍ່ໄກເດ້. ແຕ່ວ່າບ່າວວົງສະອອນເຫັດປວກ ເຫັດປວກ. ໂອ້ ຄືບໍ່ໃຫ້ອັນສາວປ້ອມເມືອ ເອົາເມືອໃຫ້. ສອງຄົນນັ້ນຈະເປັນໝູ່ບ່າວວົງເດ້ພີ່ນ້ອງ ນີ້ ຮຽນນຳກັນ ຮຽນນຳກັນຕອນຮຽນຢູ່ມັດທະຍົມ. ໄປເທົ່າໃດ? ໄປ 30 40 ຄັນ ມາຖ້າຊື້ເຫັດ ກໍເອົາ. ໂອ້ ເຫັດກູອອກມາໜຶ່ງນີ້ນະ ຮັກກະບຸນີ້ນະ. ໄປຫາຢູ່ປ່າໄປ. ສັນຍານກໍຮອດນີ້ກໍບໍ່ໄດ້ ໂທຫາເຈົ້າກໍບໍ່ໄດ້ ສຳພໍ. ອັນນີ້ເດ້ຊະ. ຕົວນີ້ເກັບໄປໃຫ້ເຂົາກິນຢູ່ໂຮງງານນີ້ເດ້ ໄປແທກໃໝ່ກິນເລີຍ. ຂອງປ່າຂອງດົງພີ່ນ້ອງ ຕາມລະດູການ. ໃຜພາເບິ່ງໝາດແລ່ນເນີ້ຍ ມັນກໍຕາຍ ແຕ່ມັນຫາຍໃຈບໍ່ອອກ. ມຶງທົບຄືລາວທົບນັ້ນ ມຶງຢ່າໃຫ້ແລ່ນແບບນີ້ ກູເອົາໄປ ກູບໍ່ໄດ້ຮັບຜິດຊອບເດີ ຊິບອກເດີ ມັນໄປເດີ. ບາງທີມັນຢູ່ບໍ່ອອກເນາະ. ໂອ້ຍ ໂອ້ຍ ຈັກແລ່ນໜ້ອຍອີກແລ້ວ. ແລ່ນຄືຫຍັງ? ຊິພາເຂົາໄປສົ່ງເຫັດ ນ້ຳບໍ່ໄດ້ອາບເລີຍ. ຫຍັງຄືແລ່ນ? ໄປສົ່ງຢູ່ໃນເມືອງ. ເທົ່າໃດເຫັດເຜາະນະ? ເຫັດເຜາະຊື້ 200,000. ຈັກລາຄາຊື້ເດ້. ໂອ້ຍ ເຂົ້າໄປໃນນີ້ບໍ່ໄດ້ຮອດເນາະ ພໍ່ໃຫຍ່ເນາະ. ໂລແສນ ອັນ ແກ່ແລ້ວບໍ່ລະ? ແສນປາຍ ແສນປາຍບໍ່ນະ. ກໍຄັນມີກໍຊິ ຄັນມີກໍຊິຊື້ຢູ່ໂລໜຶ່ງ. ເກັບນ້ຳມັນກໍອ່ອນແລ້ວເນາະ. ຢາກໄດ້ລົງປາກຊ່ອງນະ. ພໍ່ຄ້າປາກຊ່ອງ ແມ່ຄ້າທ່າເມືອງທອງ. ມັນບໍ່ໄດ້ 20 ໂລນະ ໄດ້ດອກ ແຕ່ລະຄົນເບິດບ້ານບໍ່ໄດ້ທຸກຄົນ. ໄດ້ ນີ້ເລາະເຂົ້າໄປອັນແຖວໜ້າຮ້ານ ແຖວໜ້າຮ້ານຫັ້ນຊິມີເນາະ ພໍ່ໃຫຍ່ ແຕ່ແຖວກອງລື່ນນີ້ບໍ່ຢາກປານໃດ ບໍ່ເຫັນໃຜເຂົ້າມາຂາຍໃຫ້. 180,000 ຖ້າມັນກຳລັງຊິບານກັບລາຄາຕ່າງເດ້. ປານໃດນະ ບໍ່ເຖິງກັບບ້ານນະ ຂ້ອຍເຫັນ. ໂອ້ຍ ແຕ່ຄົນຕົວເອງ ຢາກຄົນຕົວເອງນະ. ຕາມຫາເອີ. ອີ່ພໍ່ກໍໄປຂາຍເຄື່ອງແຖວນີ້ລະ. 180,000 ເນາະ. ເຫັນບໍ່ລາວນະ? ຂະໜາດເນາະ. ບໍ່ ລົດໃຫຍ່. ເຮີ້ຍ ຈື່ແລ້ວບໍ່ມຶງ? ແລ້ວມາເຊົ້ານີ້ ເອີ ໄດ້ສີຂາວ ບໍ່ ໄປກັບຫຼານສາວ. ເອົາ ເຫັນຫົວມຶງໄປຈື່. ໂອເຄ ລູກໄປກ່ອນ. ເອົາ ບອກພໍ່ມຶງ ບອກພໍ່ມຶງຈື່ ຮູ້ຈັກລາວ ລາວ ເຂົາຖາມຂ້ອຍຍັງຮູ້ຈັກວ່າຈັ່ງ ຈື່ເຕີມເດ້ວ່າຈັ່ງ. ໂອເຄ ພີ່ນ້ອງ ດຽວເດີນທາງເຂົ້າໄປໃນບ້ານເຂົາກ່ອນ ດຽວພໍ້ກັນຢູ່ບ້ານເຂົາ. ເພິ່ນກຳລັງເອົາເຫັດປວກໄປສົ່ງໃຫ້ຂາປະຈຳເພິ່ນ ພີ່ນ້ອງ. ນີ້ ອັນນີ້ກໍແມ່ນ ທາງມັນແຊບເດ້. ເຂົາຍິງເອົາບໍ່ນີ້? ບໍ່ ເຂົາອອກເອົາ ຫັກຫາມັນ. ມາເບິ່ງຫົນທາງຊິເຂົ້າໄປບ້ານເຂົາເຈົ້າ ພີ່ນ້ອງ. ປາດທິໂທ. ສູ້ຊີວິດແຮງພີ່ນ້ອງ ມື້ນີ້ບ່າວວົງສູ້ຊີວິດຄັກ. ກະຢ່າເພື່ອພີ່ນ້ອງ ບ່າວວົງເຮັດໄດ້ສະເໝີນະຈ້າ. ຢູ່ກາງປ່າກາງດົງມື້ນີ້. ໂອເຄ ໃສ່ 110,000 ເອົ້າ ຄືຖືກແທ້ 110,000 ຕິ 200,000 ເອີ 210,000 ໂອເຄ ພີ່ນ້ອງ ເດີນທາງໄປຕໍ່ ໂອ້ຍ ຫົນທາງຂ້ອຍ ໂອ້ຍ ໂພດ ອ້າວ ຕາຍ ວິ ສູ້ຊີວິດແຮງມື້ນີ້ ໄປ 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 let's go ບ່າວເດໄປປ່າແລ້ວພີ່ນ້ອງ ອັນນີ້ກໍມາເປັນໝູ່ເພິ່ນຊື່ໆ ບໍ່ໄດ້ມາຊື້ນຳເພິ່ນດອກ ບ່າວວົງຊື້ແລ້ວຢູ່ເຮືອນຢູ່ບ້ານໂລໜຶ່ງ ພໍແກງບາດດຽວນີ້ລະພີ່ນ້ອງ ໄປ ໄປກັນຕໍ່ ອັນນີ້ສະບຽງເຮົາ ມາຮອດບ້ານເຂົາເຈົ້າແລ້ວພີ່ນ້ອງ ອັນນີ້ຄືບ້ານນາລັນ ເມືອງວາປີ ແຂວງສາລະວັນ ມາຊື້ເຫັດປວກນຳບ່າວໂຕເດພີ່ນ້ອງ ໂຕນີ້ນະ ພໍດີງາມຄັກ ໂອ້ຍ ແກງຄືຊິຫວານເນາະພີ່ນ້ອງ ແກງໃສ່ຜັກອີ່ຕູ່ 200,000 ແລ່ນນະ ເດັກຂອງຍາມາ ເອົາມາ ພໍດີແຊບເລີຍຕິ ຄັນກິນ ບໍ່ ພໍແລ້ວ ພໍແລ້ວ ນີ້ພີ່ນ້ອງ ປາດໂທ້ ໂທ້ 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 ຄືມັນເນົ່າຫຼາຍຫວານດີ ບ້ານເພິ່ນຍັງອຸດົມສົມບູນພີ່ນ້ອງ ຍັງອຸດົມສົມບູນຫຼາຍ ໄຄກວ່າບ້ານບ່າວວົງຫຼາຍເທົ່າພີ່ນ້ອງ ພວກເຫັດ ພວກໜໍ່ໄມ້ ພວກສັດປ່ານານາພັນຄື ໂອ້ ຫຼາຍ ຍັງຫຼາຍພີ່ນ້ອງ ນີ້ບ້ານເພິ່ນຈະຢູ່ກາງດົງ ເດີນທາງຈາກເທດສະບານເມືອງທ່າວັງທອງຮອດນີ້ກໍປະມານ 2-3 ຊົ່ວໂມງພຸ້ນເດ້ພີ່ນ້ອງ ນີ້ຈະເປັນໝູ່ບ້ານອັນຊົນນະບົດ ອັນນັ້ນກໍແມ່ຄ້າ ແມ່ຄ້າຊື້ເຫັດຄືກັນພີ່ນ້ອງ ໂອ້ ເຂົາອອກມາ 30 ປາຍໂລພຸ້ນ 20 ພຸ້ນ ຂ້ອຍນີ້ເອົາອອກ ເຈົ້າອອກເອງ ຂ້ອຍລົດໃຫຍ່ມາເອົາ ລົດພີ່ນ້ອງ ຂາດເດ້ ຂາວ ເຈດາວ ໄດ້ບໍ່? ຄົນເຊນວນໄດ້ ໄປເອົາໄວ້ອີກ ເບິດແລ້ວ ຕົວບ້ານບໍ່ໄດ້ເອົາ ບັນໄດເດ້ ມີແຕ່ເອົາສະຂະໜາດນີ້ ຄັນມັນເມືອຊື້ກິນເອງນະ ເອີ ເອົາຢູ່ຕົວບ້ານ ແຕ່ວ່າພໍແຫຼະ ໂອ້ຍ ເຂົາກໍຊື້ກັນມື້ເຊົ້ານີ້ແຫຼະນີ້ ເຂົາຊື້ໃຫ້ກັນມື້ເຊົ້ານີ້ແຫຼະນີ້ ມື້ເຊົ້ານີ້ເຂົາກໍອອກກັນ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ ມີໃຜເອົາມາໄປດ້ວຍກັນ ຫຼາຍອີ່ຫຼີພີ່ນ້ອງ ໂອ້ຍ ຕາສະອອນ ຖ້າກໍໄປຫຳ ແຕ່ວ່າຖ່າຍແຖວຊົນນະບົດກໍລະວັງຢ່າງໜຶ່ງກໍຄືເດັກນ້ອຍ ເພາະວ່າຊິເປັນຜູ້ຍິງ ຫຼືວ່າຜູ້ຊາຍ ເຂົາເຈົ້າຊິບໍ່ມັກໃສ່ສົ້ງ ໃສ່ເສື້ອ ກໍຄືເປືອຍກາຍພີ່ນ້ອງ ຕ້ອງລະວັງ ບາງທີເຮົາກໍບໍ່ເຫັນເດ້ ອັນນີ້ບານແຫ້ງອີ່ຫຼີ ມັນໜຶ້ງກິນ ຖົງເທົ່າໃດນີ້ ບໍ່ຫຳ ຖົງເທົ່າໃດ ຖົງ 10 ພັນ ເອົາມາໜຶ້ງໄວ້ບໍ່ວະ ເອົາມາໜຶ້ງໄວ້ ໃສ່ໜຶ້ງ ເອົາຢູ່ບໍ່ວະ ເອົາບໍ່ ເອົາ ຢ້ານມັນໝຸ່ນແມ ມັນຊິໝຸ່ນເດ້ນີ້ ເຮົາແລ່ນໄປໜ້າຕະປຽນ ເຮົາກໍກັບເລີຍ ຝາກໄວ້ນີ້ບໍ່ ນີ້ເດ້ ໃສ່ຖົງຍາງ ປ້ານັ້ນນີ້ ຊິເປັນຫຍັງ ຂ້ອຍຊິໄປໂຮງແຮມມາໃຫ້ ເຮືອນລູກມາພໍ້ແລ້ວໃນທາງເຂົ້າມານະ ໄປ ດອກໃຫຍ່ດີ ຖົງ 10 ພັນພີ່ນ້ອງ ສາມຖົງ ສາມຖົງບໍ່ ເອົາ 30 ພັນກໍເອົາ ເອົາເລີຍຊະ ອ່ະ ກະເທີບມາແລ້ວເນາະ ເອີ ໃກ້ເວລາແລ້ວເດ້ ຈະເອົາເມືອໜຶ້ງໄວ້ພີ່ນ້ອງ ຈ່າຍເງິນເພິ່ນ ເຈົ້າ ເຫັດປວກພີ່ນ້ອງ ຫຼາຍຂະໜາດ ເປັນດອກແບບ ໂອ້ຍ ແກງກິນຕອນແລງ. ຕົວບານບໍ່ເປັນລາຄາເອົາ. ເອີ ຕົວບານກໍແຍກອອກ. ແມ່ນ ແຍກອອກຕົວບານ. ບໍ່ເວົ້າໄດ໋ ຂ້ອຍກໍຍັງຊື້ຕົວບານ ຂ້ອຍກໍຍັງແຍກ. ກິນເຂົ້າພີ່ນ້ອງ. ເອົາໄປ ຂ້ອຍໄປເອົາແດດມັນບໍ່ທັນ ເຂົາເອົາສີ່ໂລ ມີແຕ່ເປັນ ມາ ພຸ້ນນຳມາຊ່ວຍເນາະ. ນີ້ຂາວນີ້ໄດ້ຍິນໄປນີ້ ຂາວເຂົ້າໄປ ນີ້ແກງປາເດີ ສອງໂຕ ແດດມັນນີ້ ແກງປາເດີ ສອງໂຕ ຂ້ອຍບໍ່ຢາກໄດ້ປານໃດ ແດດໜ້ອຍ ແກງ ເຫັດປວກມາໜຶ້ງກິນແລງພີ່ນ້ອງ. 7 ຂີດ. ຫ້າຄົນ ໜຶ້ງເຂົ້າກໍບໍ່ສຸກ. ນີ້ແຫຼະ ໜຶ້ງເຂົ້າ ເຂົ້າຕະຫຼາດນີ້ແລ້ວໂລດ. ນີ້ຍັງເປັນອັນ ຕາຂຽດຕາກົບຢູ່. ແມ່ນ ແດດໄຟຕື່ນເອົາໄປເລີຍບໍ່? ແດດສີ່ໂຕ ບໍ່ໄດ້ຫ້າໂຕແດດເລີຍ. ແຕ່ໂຕໜຶ່ງເພິ່ນຈະໄປຝາກເຂົາບໍ່? ເຂົາໄດ້ໄປຝາກ ທາງໂທມາບອກໜຶ່ງ ເຂົາບໍ່ຢູ່ ເຂົາໄປ ຊິໄປແຖກໃໝ່ເດ້. ຢູ່ກັບແມ່ນີ້ບໍ່? ສົ່ງເພັດເນາະເດ້. ສົ່ງເພັດຢູ່ໃນນັ້ນແຫຼະ ຫາເບິ່ງເອົາ ຖາມ ສຽງມັນລົດ. ປວດຄືຫຍັງ? ເອົານ້ອງເດີ ເອົານ້ອງເດີ ໃຫ້ນ້ອງ ໃຫ້ນ້ອງຢູ່ນຳ. ໂອ້ນີ້ ແມ່ຊິໄປເລາະເຫັດຊັ້ນ ແມ່ຊິໄປເລາະເຫັດໃດ ໄປນຳແມ່ນະ. ມື້ເຊົ້າ ຮ້ອນພີ່ນ້ອງ ແດດ. ຕົວໃຈໜຶ່ງເຂົາມາຂາຍ ເຂົາຈະໄດ້ໂລ ສ່ຳຂ້ອຍຊື້ ເອົາບໍ່ໄດ້. ເອົາບໍ່ໄດ້ ເຂົາວ່າງບໍ່ໄດ້ ວ່າງມືບໍ່ໄດ້ ພວກແມ່ຄ້າຄືກັນກໍມາເຈົ້າໃຫ້ ບໍ່ເອົາ ຢາກໄດ້ໂລ ພວກຂ້າຊື້ເຫັດປວກ 220,000 ສ່ຳຂ້ອຍ ມາ ບໍ່ເອົາ ມາເປັນໝູ່ເພິ່ນ ເພິ່ນບໍ່ມີໝູ່ມາ. 200,000 ກໍເອົາ ມາສົ່ງກໍ 200,000 ແຫຼະ ເຫັນບໍ່? ເຮົາຊິໄດ້ອີ່ຫຍັງແຫຼະ? ເຮົາໄປຊື້ອອກເງິນໃນຖົງເຮົາກໍບໍ່. ມື້ເຊົ້າເຂົາເຈົ້າຊິມາ ເຈົ້າໂທເຂົ້າມາກ່ອນເດີ ຂ້ອຍຊິຊື້ເກັບໃຫ້. ເອີ ຊັ້ນເຂົາເລີຍບໍ່ໄດ້ ເລັ່ງຢູ່ບໍ່? ເລັ່ງກໍເລັ່ງ ມາເລັ່ງນຳກັນໂລດ ເລືອກນຳກັນ ຈະກິນກໍກິນເນາະ ໄລ່ສົດຢູ່ຫັ້ນແຫຼະ. ທາງນີ້ກໍເລືອກຢູ່ກອບ ໆ. ແຕ່ຂອງຂ້ອຍອັນນີ້ບໍ່? ແລ້ວຂອງເຈົ້າ 30 ພັນ. ມື້ໜຶ່ງມື້ແລງ ແຊບກິນ 30 ພັນ ຢູ່ບ້ານເຮົາບໍ່ໄດ້. ແມ່ນພີ່ນ້ອງ 30 ພັນກີບນີ້ອະ 30 ພັນກີບ. ແມ່ນ ປະມານ 40 ບາດ 50 ບາດ ພີ່ນ້ອງ ເບິ່ງເອົານີ້. ຖືວ່າຄຸ້ມຈະໃຊ້ຄ່ານ້ຳມັນ 50 ພັນນີ້ ແຕ່ວ່າຊື້ຢູ່ບ້ານລະ 200,000. ເຮັດກໍໄດ້. ສົ່ງຄືນອີ່ປ້ອມບໍ່? ເຫັນບໍ່ແມ່ເນາະ? ຕົວນັ້ນເຫັດລວມ ຕົວນັ້ນເຫັດກຸບ. ໂອ້ຍ ງາມ ອັນນີ້ເຂົາວ່າຢາກ ແລ້ວເຂົາລາວມາຊ້າເດ້ ລາວມາໄວນີ້ ໄດ້ເບິດເນາະເຫັດຂ້ອຍ ແຕ່ງາມໆເນາະ. ແຕ່ງາມໆ ມື້ເຊົ້ານີ້. ອັນນີ້ເອົາໄປຕໍ່ບໍ່ໄດ້ພີ່ນ້ອງ ມັນບານແລ້ວນີ້. ມັນໄດ້ຢູ່ແລ້ວນະ. ໄປຕໍ່ບໍ່ໄດ້ ແຕ່ວ່າຄັນມື້ນີ້ນະໄດ້ຢູ່ ຄັນມື້ອື່ນນະບໍ່ໄດ້ ມັນຊິເນົ່າ ມັນຊິແຕກ ມັນຊິເປື່ອຍ. ແຕ່ວ່າພໍໄດ້ກິນອັນນີ້ພີ່ນ້ອງ. ຂອງກີ້ ຂ້ອຍໄປບໍ່ທັນ ຂ້ອຍໄປທັນ ຂ້ອຍຊິເບິບອີກນີ້ ເລີຍເຂົາເອົາໃຫ້ໄປ ເຂົາເອົາຊະ. ປີນີ້ແມ່ນວ່າ ເອີ ມັນບອກວ່າມັນໝານ ມັນບອກ ເດັດດອກ ເຮັດຂ້ອຍ ບັກໃຫຍ່. ນັ້ນແຫຼະ ຈັ່ງວ່າມັນບອກຂ້ອຍນີ້ ພໍດີມັນເວົ້າກັບອີ່ ແລ້ວຂ້ອຍກໍປະແມ່ນບໍ່ແຫຼະ ບໍ່ເວົ້າໄປອີກເຈົ້າໜຶ່ງຫັ້ນນະ ແລ້ວບອກຂ້ອຍວ່າ ເຈົ້າປະແລ່ນຂ້ອຍ. ໂລເຈັດ. ຮະ? ໂລເຈັດ. ໂລເຈັດມັນ. ມາ ບາຍພີ່ນ້ອງ. ຕາຂອງສາວ ເປັນຕາສະອອນນຳຂ້ອຍບໍ່? ໄປແລ້ວ ໄປແລ້ວ. ໂທນຳໝູ່ເທວະລາດ ບໍ່ໄດ້ເຮັດຫຼາຍ ມັນກໍເມືອເທວະລາດ. ຢູ່ໃສ ມຶງຢູ່ໃສ? ຢູ່ເທວະລາດ. ໂອ້ ຄືຮອດເທວະລາດເລີຍ. ແກງສົດນ້ຳຫວານ. ເອົາ ໄດ້ເຫັນຂ້ອຍທ່ານທີ່ຢາກນີ້ເນາະ. ຈັກທີ່ມີແຕ່ດອກຈັ່ງຊີ້ ຈັ່ງຊີ້ ມັນມີເປັນດອກຈູມ. ກິນກ່ອນ ຂາກັບເດ້. ຈະເອົາເບີໃຫ້ພໍ່ແລ້ວບໍ່? ກິນງອກຂາກັບ. ແມ່ກີບເບິ່ງ ແສນປາຍ. ເອີ ໃຫ້ຂ້ອຍໂລດເທົ່າໃດ? ຕົວນີ້ຮະ ເອົາໂລດ 200,000. 200,000 ນີ້ ເຂົ້າທຶນໄດ້ ໄປສົ່ງມາ 200,000 ນະ. 180,000 ຈ້ະ. 170,000 ຊະ. ໂອ້ຍ ຊື້ເລັວກໍຍອມເຈົ້າ. 60 ຄ່ານ້ຳມັນນະ ເຈົ້ານາຍ. 120,000 ນັ່ງຢູ່ນີ້ຈະໄດ້ອີກແລ້ວ ເອົາ 170,000 ຊັ້ນ ເອົາ 170,000 ນະ ຂ້ອຍ 30 ພັນ. ຊ່ອຍເພິ່ນແດ່ ເພິ່ນມາໄກ ຢູ່ຕົ້ນເພິ່ນແດ່. ຊ່ອຍກັນ ເອີ ຊ່ອຍ ແຕ່ເຂົາເຈົ້າເຊົ່າເຂົາບໍ່ໃຫ້. ຕົວນັ້ນ ເອົາເດີ ເອົາເດີ 120,000 ໃຫ້ເດີ ເທົ່າໃດ ລາຍເຊົ່າ 130,000 ໃຫ້ຂ້ອຍ ເອົາ 110,000 ຕົວນີ້ ໄດ້ບໍ່? ແມ່ຄ້າຂໍໂລ 80. ຊື້ເງິນເຮັດ ບໍ່ເຫັນບໍ່ຊື້ເງິນ. 80 ບໍ່ນີ້ນະ. ຮະ ກັບເງິນເດ້ ຂ້ອຍຊື້ເຮັດໃຫ້ໄດ້ 20,000 ເຮັດເອົາເງິນໄປແສນຂອງເຈົ້າ. ໄລ່ໂລດເດີຂອງຂ້ອຍ ເຫຼືອເທົ່າໃດກໍໄລ່ມາເລີຍ. 800,000 ແລະ ເອົາໄດ້ອີກບໍ່ນີ້? ຫຶ? ເອົາຈ່າຍເຮັດນີ້ນະ ອັນນັ້ນຕົວຈ່າຍແລ້ວບໍ່? ຈ່າຍແລ້ວ ຈ່າຍແລ້ວ ຂ້ອຍຈ່າຍໃບແສນ ເອົາໃບແສນໃຫ້ລາວ ເອົາໃບແສນ ອັນນີ້ຂ້ອຍສົ່ງໃບແສນ ເຈົ້າຈະເອົາມາຄືນ 20,000 ແລ້ວກໍຈົບ ນີ້ ຈົບອີຫຍັງຫຍັງ. ແຕ່ຊຸເຈົ້າໄດ້ບໍ່ຮູ້ນຳຊຸເຈົ້າ. 840,000 ເນາະ ເຮັດອັນນີ້ແມ່ນ 140,000 ແຕ່ວ່າຂະໜາດ 800,000. ເປັນໂຮງຮຽນປະຖົມພີ່ນ້ອງ. ແລກ 140,000. ໂຮງຮຽນປະຖົມສົມບູນ ໂຮງຮຽນປະຖົມ ແລ້ວກໍມັດທະຍົມຕອນຕົ້ນ ນີ້. ຜູ້ໃດຊິໄປຄິດພີ່ນ້ອງວ່າເສັ້ນທາງທີ່ເຮົາໄປຊື້ເຫັດ ມັນຈະສວຍງາມແບບນີ້. ໂອ້ ອັນນີ້ຈະເປັນພູໂຮງເດ້ພີ່ນ້ອງ. ພູໂຮງເປັນພູທີ່ສູງທີ່ສຸດຂອງເມືອງທ່າປາງທອງ. ຄວາມສູງໂດຍສະເລ່ຍປະມານ 2,500 ແມັດ ຫາ 3,000 ແມັດພີ່ນ້ອງ. ອັນນີ້ຄືຂໍ້ມູນຄວາມຈິງທີ່ບ່າວວົງເຄີຍໄປຊອກຫາຂໍ້ມູນຢູ່ຫ້ອງການຂອງ ຫ້ອງການກະສິກຳ ແລະ ປ່າໄມ້ຂອງເມືອງທ່າປາງທອງພີ່ນ້ອງ. ໂອ້ ໂອເຄພີ່ນ້ອງ ດຽວບ່າວວົງກໍຊິໄດ້ເດີນທາງກັບບ້ານແລ້ວ ເພາະວ່າເຫັດກໍບໍ່ຄ່ອຍຫຼາຍ ເພາະວ່າແມ່ຄ້າຫຼາຍ ແມ່ຄ້າຫຼາຍກວ່າເຫັດ. ດຽວພໍ້ກັນຢູ່ເຮືອນພີ່ນ້ອງ. ໂອ້ຍ ໄກຂະໜາດພີ່ນ້ອງ ເບິ່ງເສັ້ນທາງ. ບ່າວໂຕເດກໍໄປປ່າແລ້ວພີ່ນ້ອງ ຢູ່ຜູ້ດຽວນີ້ນະ. ໂອເຄ ດຽວພໍ້ກັນຢູ່ເຮືອນພີ່ນ້ອງ ບາຍບາຍ. ໂອ້ ຮອດເຮືອນແລ້ວພີ່ນ້ອງ ໄປຈົນແບບ ໂອ້ຍ ເມື່ອຍ ຈົນມືໂພງແມ ໃຊ່ແຫຼະ ນີ້ໆ ແລ້ວກະ ເດວ່າຊະແລ້ວ ເດພີ່ນ້ອງ ໂອ້ ໄປຖືກອີ່ສັງ ແຕ່ວ່າເຫັດປວກກະຫຼາຍ ແຕ່ວ່າຊື້ມາກະບໍ່ຫຼາຍພີ່ນ້ອງ ຊື້ວ່າເຫັດປວກບ້ານ ກະມັນກະພໍໄດ້ກິນຢູ່ພີ່ນ້ອງ ຖົງ 10,000 ແມ ຖົງ 10,000 ປະມານ 15 16 ບາດ ເອົາ ມັນກະພໍຊື້ເລີຍເນາະ ກໍເລີຍຊື້ເບິດສາມຖົງເລີຍພີ່ນ້ອງ ນີ້ ຕັ້ງເບິດ 30,000 ກະປະມານ 50 ບາດ. ໂອ້ ສ່ຳຊິກິນພີ່ນ້ອງ ແລ້ວກະຊື້ເຫັດປູກ ເຫັດປູກວ່າຊັ້ນ ເຫັດດອກຈູມ ໂອ້ ໂລນີ້ 200,000 ພີ່ນ້ອງ ຖືວ່າແພງຢູ່ ແຕ່ກະປີລະເທື່ອເນາະ ທີ່ເຮົາຊື້ກິນ. ນີ້ ກະບໍ່ໄດ້ຕັ້ງໃຈຊິໄປຊື້ເຫັດດອກພີ່ນ້ອງ ໄປເປັນເພື່ອນບ່າວເດ ເພິ່ນບໍ່ຢາກໄປຜູ້ດຽວ ກໍເລີຍໃຫ້ບ່າວວົງໄປເປັນໝູ່ ແລ້ວກະຢາກໄປຖ່າຍບັນຍາກາດວິວງາມໆໃຫ້ພີ່ນ້ອງເບິ່ງ ເພາະວ່າມັນກະງາມຄືເຫັນນັ້ນລະ ມັນກະ ໂອ້ ເຫັນ ມັນໄປກະຄຸ້ມຄ່າຢູ່ພີ່ນ້ອງ ເຖິງຊິເມື່ອຍແຕ່ກະຄຸ້ມຄ່າ ເຖິງຊິມືໂພງ ແລ້ວກະເລີ່ມມາແລ້ວພີ່ນ້ອງ ແຂນກັບຫຼັງມືມັນບໍ່ຢາກສະໝ່ຳສະເໝີກັນ ສີຜິວ ເມື່ອຍ. ແລ້ວກະຄອມເມັນ ດຽວຕອນແລງໆ ບ່າວວົງຊິເຂົ້າໄປ ຕອບຄອມເມັນແຕ່ລະຄົນ. ຈັ່ງໃດກໍຂອບໃຈຫຼາຍໆເດີ FC ທີ່ເຂົ້າມາຄອມເມັນ ເຂົ້າມາໃຫ້ກຳລັງໃຈບ່າວວົງ. ຈັ່ງໃດກໍຂໍໃຫ້ທຸກຄົນມີແຕ່ສຸຂະພາບແຂງແຮງ ລວຍໆ ປັງໆ ເດີພີ່ນ້ອງ. ໂອເຄ ດຽວບ່າວວົງຊິໄປກິນເຂົ້າທ່ຽງ ເພາະວ່າເຫັດປວກໜຶ້ງມື້ແລງຈັ່ງຊິເອົາໄປແກງ. ໂອເຄ ພໍ້ກັນຄລິບໜ້າ ບາຍບາຍພີ່ນ້ອງ ສະບາຍດີ. ໂອ້ຍ ເມື່ອຍ.